ຕອນນີ້ເລີ່ມຕົ້ນຈາກການທີ່ຈະນຳສະເໜີວ່າ ການທີ່ຈະຕັ້ງກະເປົາ LTC ມັນຕ້ອງໄປເອົາກະເປົາ LTC ຢູ່ຫ້ອງໃດ. ສຳລັບຜູ້ໃດທີ່ຫຼິ້ນລາຍເນາະ ເຂົາເຈົ້າກໍສົ່ງ ເອີ້ນວ່າ ຕົວນີ້ ລິ້ງ FCC ໄປຮຽບຮ້ອຍແລ້ວເນາະ ໄປກົດທີ່ນີ້. ສຳລັບທ່ານໃດທີ່ຫຼິ້ນ Messenger ເນາະ Messenger ຫຼືວ່າ Facebook ໃຫ້ໄປເສີດໂຕທີ່ເມື່ອກີ້ເຂົາເຈົ້າຕັ້ງໄປແລ້ວ ກໍສົ່ງໄປຢູ່ໃນກຸ່ມເນາະ ໃຫ້ໄປເບິ່ງຄືນ. ຕອນນັ້ນໂຕທີ່ເຂົາເຈົ້າສົ່ງໄປຈະເຫັນກະເປົາສີເຫຼືອງໆ ແບບນີ້ເນາະ. ໂອເຄ ຈະເຫັນແລ້ວວ່າກະເປົາຈະໄປແບບນີ້. ບໍ່ຮູ້ສ້າງ FCC ໝາຍຄວາມວ່າຕອນນີ້ຕ້ອງມາຟັງນຳກັນ ເພາະວ່າຫຼາຍຄົນບໍ່ຮູ້ລະ ກໍເລີຍເນາະ ຕ້ອງອະທິບາຍນີ້ຟັງໄປກ່ອນເນາະ. ໂອເຄ ແລ້ວໃຫ້ຖາມທີຫຼັງເດີ. ໃນເມື່ອເຮົາກົດເຂົ້ານີ້ປັບເນາະ ມັນຈະລິ້ງໄປທີ່ກະເປົາ FCC ເອີ້ນວ່າ Wallet FCC ທັນທີ. ສຳລັບຄົນເກົ່າກໍຈະໃສ່ອີເມວ ໃສ່ພາສເວີດເຂົ້າໄປ. ສຳລັບຄົນໃໝ່ ໃຫ້ເຮົາເລື່ອນໄປລຸ່ມໜ້ອຍໜຶ່ງລະ ຈະມີຄຳວ່າ Sign up. Sign up ໝາຍຄວາມວ່າສ້າງກະເປົາເນາະ ສ້າງກະເປົາ ສ້າງກະເປົາຄ້າຍໆຄືສ້າງອີເມວຫັ້ນນະເນາະ. ອັນດັບແລກແມ່ນຕ້ອງໃສ່ອີເມວກ່ອນ. ຜູ້ໃດແດ່ຢູ່ໃນກຸ່ມນີ້ຈະເອົາອີເມວໃຫ້ຂ້າພະເຈົ້າເປັນຜູ້ສ້າງໃຫ້ເນາະ ໄດ້ເລີຍ ເອົາມາເລີຍ ເອົາມາເດີ ສົ່ງອີເມວມາພ້ອມ ສົ່ງອີເມວມາເພື່ອຂ້າພະເຈົ້າເຮັດໃຫ້ເປັນຕົວຢ່າງ. ເຫັນບໍ່ ເຫັນແຈ້ງບໍ່ ຫຼືວ່າເປັນນຳກ້ອງ ແຈ້ງໆບໍ່? ໂອເຄເນາະ ຈະບໍ່ແຈ້ງປານໃດ. ໂອເຄ ມີມາແລ້ວ. ມື້ນີ້ນີ້ ໂກກາເຊຍ ມາແລ້ວ ໂກກາເຊຍ ທີ່ຕໍ່ເນາະ ແລ້ວກໍວ່າ @gmail.com ໂອ້ ໂຕ gmail.com ໂອເຄ. ຊື່ເຕັມ ຕ້ອງເອົາຊື່ເຕັມພ້ອມເດ້ ຕາຊົ່ວເອີຍ ໂກກາເຊຍເອີຍ ເອົາຊື່ເຕັມພ້ອມເນາະ ຊື່ຕາມພາສປອດເດີ. ຫຼືວ່າທອກຄືກັນຫວາ ອັນດຽວກັນບໍ່? ໂກກາເຊຍ ໂກກາເຊຍເນາະ ຊື່ເຕັມ ໂກກາເຊຍຕາຊົ່ວ ເຕັມເທົ່າໃດ ຄືກັນບໍ່ ຖືກບໍ່ເນາະ? ໂກກາເຊຍວ່າງບໍ່ ຫຼືເທົ່າໃດ ແຈ້ງມາເດ້ ດ່ວນໆ. ໂກກາເຊຍ ໜຶ່ງໂມງວ່າ @gmail ໂອເຄ ໂກກາເຊຍ ໜຶ່ງໂມງວ່າ ສົ່ງໄປ ໜຶ່ງໂມງວ່າ ໂອເຄ ໂກກາເຊຍ ໜຶ່ງໂມງວ່າ ໂອເຄ ຖືກຕ້ອງຕາມນີ້. ພາສເວີດທີ່ຈະຕັ້ງເນາະ ແມ່ນຕອນນີ້ແມ່ນເຮົາຕັ້ງໃຫ້ ແລະ ແຈ້ງໃຫ້ກ່ອນ ຫຼັງຈາກນັ້ນຄ່ອຍໄປປ່ຽນເດີ ໂກກາເຊຍເດີ ປ່ຽນໄດ້ເນາະ ຕອນນີ້ນະ ປ່ຽນໄດ້ ບໍ່ເປັນຫຍັງ ຍັງບໍ່ມີເງິນ ແຕ່ຖ້າຂອງຕົວເອງ ຫ້າມເດັດຂາດໃຫ້ຜູ້ອື່ນຮູ້ ຫ້າມໃຫ້ໃຜເຫັນ ເພາະໃນເມື່ອເຮົາມີເງິນໃນ FTC ນີ້ ເວລາຜູ້ອື່ນຮູ້ເຂົາຈະໂອນເງິນ FTC ເຮົາອອກໄປຂາຍເປັນບິດຄອຍ ຫຼືເປັນຫຼຽນອື່ນ ດັ່ງນັ້ນເຮົາຈະເສຍເງິນ. ໂອເຄ ແອັດໄລຟ໌ ແອັດໄລຟ໌ ບໍ່ແມ່ນ ອໍ ບາດນີ້ບໍ່ໄດ້ເບິ່ງ. ໂອ້ ຕາຍຫ່າ ກູເກືອບຜິດໄປແລ້ວ. ແອັດໄລຟ໌ ໂອ້ ບໍ່ໄດ້ເບິ່ງ @live.com ໂອ້ ຢູ່ຄົນລະເຮືອນ ບໍ່ໄດ້ເບິ່ງ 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 ເຂົາຈະວ່າ ຄືວ່າໄດ້ຍິນລົມຢູ່. ໂອເຄ @live ໂອເຄ .com ເນາະ. ໂອເຄ ເອົ້າ ຜິດ ປ່ຽນນີ້ ນີ້ ນີ້ Gmail ໂອເຄ @live ໂກກາເຊຍວ່າ @live.com ໂອເຄ ຖືກຕ້ອງ. ໂອເຄ ຖ້າສົມມຸດນີ້ຕັ້ງແບບງ່າຍໆໄປກ່ອນ ໃສ່ຊື່ຕາມລາວກ່ອນ ແລ້ວກໍ ໜຶ່ງ ສອງ ສາມ ເນາະ ໄປກ່ອນແບບນີ້ ໂກກາເຊຍ ໜຶ່ງ ສອງ ສາມ ແຕ່ຖ້າໃສ່ທຳມະດາແບບນີ້ອາດຈະບໍ່ຜ່ານ ເພາະລອງໃຫ້ເບິ່ງຊື່ໆ ເຫັນບໍ່? ເພິ່ນບອກວ່າຕົວເລກນີ້ມັນຕ້ອງແຈ້ງ ມີຕົວໃຫຍ່ຕົວນ້ອຍເນາະ ໃຫ້ທຸກຄົນຮູ້ວ່າເວລາຕັ້ງແບບນີ້ນະ ມັນຈະບໍ່ຜ່ານເນາະ ໃຫ້ຮູ້ວ່າແບບນີ້ ແບບນີ້. ອັນດັບແລກຕ້ອງຕົວ K ໃຫຍ່ກ່ອນເນາະ ຕາມມາ K ນ້ອຍ ແລ້ວກໍນີ້ ໜຶ່ງ ສອງ ສາມ ໂອເຄ ຕັ້ງມີຕົວໃຫຍ່ ຕໍ່ມາມີຕົວນ້ອຍເນາະ. ໂອເຄ ແລ້ວກໍ ໜຶ່ງ ສອງ ສາມ ເອົາງ່າຍໆແບບນີ້ກ່ອນວ່າຜ່ານບໍ່? ປາດ ໄປໃສແລ້ວ? Please enter. ໂອ້ ມັນເປັນຫຍັງ? ໄດ້ດູແກ່ ເຫັນບໍ່? ສະໝັກກໍບໍ່ໄດ້ງ່າຍເດີ. ໂອເຄ ໜຶ່ງ ສອງ ສາມ ໂອເຄ ໜຶ່ງ ສອງ ສາມ ລອງເບິ່ງ ປັບ ໄປບໍ່? ໄປແລ້ວ ໝາຍຄວາມວ່າເພິ່ນຈະສົ່ງຂໍ້ຄວາມມາຫາທີ່ອີເມວຂອງຜູ້ນີ້ແລ້ວເນາະ. ໄປບໍ່? ອັນນີ້ມັນສັ່ງໃຫ້ເບິ່ງຊິ ໄປບໍ່? ເຫັນບໍ່? ເຂົ້າບໍ່? ບໍ່ເຂົ້າ. ເຫັນ Gmail ເຂົ້າໃໝ່ບໍ່? ບໍ່ເຂົ້າ. ບໍ່ເຂົ້າເນາະ. ພໍເວລາສ້າງແລ້ວແບບນີ້ປັບ ມັນຈະໄປທີ່ Gmail ເນາະ ມັນຈະໄປທີ່ Gmail ຈະເຫັນຢູ່ທີ່ Gmail ແລ້ວກໍໄປ verify ທີ່ Gmail ຫຼືວ່າ Line Line ກັບ Gmail ອັນດຽວກັນບໍ່? ເນາະ Line ກັບ Hotmail Hotmail ຫວາ? ອໍ ສົງໄສ ມັນເປັນ Gmail ຢ່າງດຽວຫວາ? ສົງໄສໜ້າຈະເປັນ Gmail ຢ່າງດຽວບໍ ຫຼືວ່າ Yahoo? ເພາະວ່າຂ້ອຍໃຊ້ ປົກກະຕິຂອງຂ້ອຍສ້າງມັນຈະເປັນ Yahoo ເນາະ ແລ້ວກໍ Gmail ຖືວ່າສະບາຍ. Hotmail ນີ້ບໍ່ຮູ້ວ່າຜ່ານບໍ່ ເພາະວ່າບໍ່ເຄີຍຕັ້ງເນາະ. ໂອເຄ ຖ້າວ່າໄດ້ລະເຂົ້າໄປເລີຍ. ແມ່ນ ຖ້າໄດ້ລະກໍຈະເຂົ້າໄປ ເຂົ້າໄປໃນອັນນັ້ນ ອີເມວ ເຂົ້າໄປອີເມວ ເຮົາຈະໄປເຫັນອີເມວ ແລ້ວກໍໄປ verify ທີ່ອີເມວກ່ອນ. ອໍ ໄປ modify ຢູ່ໃນອີເມວ. ແມ່ນ. Verify ອີເມວ ໂອເຄ ນີ້ຄືຂັ້ນຕອນການສ້າງເນາະ. ຫຼັງຈາກທີ່ສ້າງແລ້ວປັບ ເວລາເຮົາຈະເຂົ້າມາປັບ ມັນຈະເຫັນເນາະ. ໂອເຄ ຄືສ້າງແລ້ວ ຕັ້ງແລ້ວ ລອງຕົວຢ່າງເນາະ. ຂອງຂ້າພະເຈົ້ານີ້ ເວລາສ້າງແລ້ວປັບ ເວລາເຮົາຈະເຂົ້າມາເນາະ ແບບນີ້ ໜຶ່ງ ສອງ ສາມ @gmail ໂອເຄ ອີກໜຶ່ງ @yahoo ໂອເຄເນາະ. ນີ້ຄືຕົວຢ່າງຂອງຂ້າພະເຈົ້າເອງເນາະ. ໂອເຄ ເຂົ້າປັບ ນີ້ຄືຫຼັງຈາກສ້າງແລ້ວປັບ ມາເຂົ້າມາເນາະ ຈະເປັນລັກສະນະແບບໃດ ເຫັນບໍ່? Fail verify token ນີ້ ເພິ່ນບອກວ່າບໍ່ຖືກຕ້ອງ ຕ້ອງເຂົ້າໄປໃໝ່. ບາງເທື່ອຕ້ອງໄດ້ເຂົ້າສອງຮອບ ເຊິ່ງຈະເຂົ້າໄດ້ກໍມີ ສາມຮອບກໍມີເນາະ. ເພາະເນື່ອງຈາກວ່າອິນເຕີເນັດຊ້າ. ຫຼັງຈາກທີ່ເຮົາເຂົ້າໄດ້ແບບນີ້ປັບເນາະ ເຮົາຈະເຫັນຢູ່ ຕ້ອງໄປໃສ່ໂຕນີ້ ໂຕເລກເອີ້ນວ່າ two factor two factor ຄືລະຫັດປ້ອງກັນທີສອງເນາະ 87 1 2 9 3 ໂອເຄ ຕ້ອງໄປ verify ນີ້. ຕ້ອງໃສ່ລະຫັດອັນດຽວກັນບໍ? ລະຫັດໂຕໃດ? ໂອເຄເນາະ ມັນຊິແຈ້ງອອກມາຫວາ? ແມ່ນ. ຫຼັງຈາກທີ່ເຮົາເຂົ້າໄປໄດ້ແລ້ວປັບ ເພິ່ນຈະເຫັນວ່າ ໂອເຄ ແມ່ນເຮົາ ເພິ່ນກໍຈະແຈ້ງຂໍ້ຄວາມຢູ່ນີ້ ແຈ້ງຫາວ່າ ແຈ້ງເຖິງລູກຄ້າເນາະ ຜູ້ນຳໃຊ້ ATC ຕອນນີ້ຖືວ່າທາງບໍລິສັດເຂົາໄດ້ມີແອັບສຳລັບຄົນທີ່ໃຊ້ Android ເປັນທີ່ຮຽບຮ້ອຍແລ້ວ ໃຫ້ໄປດາວໂຫຼດຢູ່ທີ່ Play Store ດາວໂຫຼດ FTC Wallet ເພິ່ນຈະໄປຂຽນໃຊ້ຄຳວ່າ My Strength My Storage My Storage ນີ້ເນາະ ກໍຄືໄປດາວໂຫຼດແອັບຕົວນີ້ ແບບນີ້. ເວລາເຂົ້າມາປັບ ເຮົາຈະເຫັນໜ້າຕາກໍຈະເປັນລັກສະນະແບບນີ້ເນາະ ໜ້າຕາຂອງກະເປົາ FCC ແຈ້ງບໍ່? ເຫັນແຈ້ງຢູ່ເນາະ. ກະເປົາ FCC ກໍຈະເຫັນແບບນີ້ ລັກສະນະແບບນີ້. ເວລາເຮົາໄປເບິ່ງວ່າມີລາຍການຫຍັງຕ່າງໆບໍ່ ກໍຄືຕົວນີ້ ເພິ່ນຈະແຈ້ງໃຫ້ເຮົາໄປດາວໂຫຼດຢູ່ນີ້ໄດ້ເລີຍເນາະ. ໂອເຄ ໄປທີ່ Wallet ໄປທີ່ກະເປົາເນາະ ກໍຈະມີກະເປົາ FCC ເຫັນບໍ່? ໃຜຢາກຮູ້ວ່າກະເປົາ FCC ຢູ່ບ່ອນໃດເນາະ ກໍຄືຕົວນີ້ລະ ກະເປົາ FCC ເນາະ. ໂອເຄ FCC ຂອງຂ້າພະເຈົ້າມີຢູ່ 1800 FCC ເນາະ. ແລ້ວກໍມີນີ້ເປັນ Bitcoin Wallet ກະເປົາ Bitcoin ຕໍ່ມາກະເປົາ Ethereum ຂ້າພະເຈົ້າມີຢູ່ນີ້ 11 Ethereum 11 Ethereum ກໍເທົ່າກັບປະມານລາວໆ 1000 ກວ່າໂດລາເນາະ ຢູ່ນີ້ເນາະ. ໂອເຄ ນີ້ຄືສະກຸນເງິນ. ແລ້ວຕໍ່ຕົວທ້າຍພີ້ ອັນນີ້ເປັນທີ່ຢູ່ຂອງມັນເນາະ ແລ້ວກໍທີ່ສົ່ງຂອງມັນ. ກໍລະນີເຮົາຕ້ອງການຢາກຈະສົ່ງເນາະ ເປັນ ເຮົາຢາກຈະໂອນເງິນຈາກໃນຫ້ອງຂອງຜັງສະມາຊິກມາສູ່ກະເປົາ FCC ເຮົາຕ້ອງໄປພິມຄຳວ່າ Receive ໝາຍຄວາມວ່າກະເປົາທີ່ຮັບ. ກະເປົາຮັບຂອງເຮົາຈະເຫັນເປັນລັກສະນະແບບນີ້ເນາະ ແລ້ວເຮົາກໍໄປ Copy ໃສ່ລຸ່ມນີ້ ໃສ່ຄຳວ່າ Copy ໝາຍຄວາມວ່າ Copy ເປັນທີ່ຮຽບຮ້ອຍແລ້ວ. ຫຼັງຈາກໄດ້ເລກກະເປົານີ້ ເຮົາກໍໄປເບິ່ງເລື່ອງຂອງຜັງສະມາຊິກຂອງເຮົາຕໍ່. ນີ້ແມ່ນບໍ່ນີ້? ຜັງສະມາຊິກຂອງເຮົາຢູ່ນີ້ແລ້ວ ເຮົາກໍມາເຂົ້າສູ່ຕົວນີ້. ເມື່ອກີ້ເຮົາວ່າຈະສັ່ງຖອນເປັນ FCC ເຮົາກໍໄປເຂົ້າສູ່ My Profile ເນາະ. ໂອເຄ Manage Profile Manage Profile ໝາຍຄວາມວ່າໄປເພີ່ມໃສ່ຫ້ອງນີ້. ອ່ານຕາມຂໍ້ມູນລະອຽດຕາມນີ້ມາເລື້ອຍໆເນາະ. ຜູ້ສະປອນເຊີແມ່ນໃຜ, ຊື່ Username ເຮົາແມ່ນໃຜ, ຊື່ແທ້ຈັ່ງໃດ, ອີເມວແນວໃດເນາະ, ປະເທດໃດເນາະ, ແລ້ວກໍ ID ພາສປອດຕ່າງໆ, ເປັນປະເພດຊາຍຍິງເນາະ, ແລ້ວກໍໄປຕາມນີ້ ຫຼືກະເທີຍກໍໃສ່ໄດ້ເດີ. ແລ້ວກໍໃສ່ເບີໂທ, ໃສ່ທະນາຄານເນາະ. ກໍລະນີທີ່ບອກວ່າ ນີ້ລະຄືສຳຄັນສຸດ ຄືທາງທະນາຄານທີ່ເຮົາຈະຖອນເງິນຜ່ານທະນາຄານ ມັນຕ້ອງມີຕົວນີ້. ຖ້າເຮົາມີກະສິກອນແບັງ ມັນຈະໃສ່ໄປຕາມນີ້ເນາະ. ແລ້ວຕໍ່ມາເນາະ Bank Account ໝາຍຄວາມວ່າເລກບັນຊີ. ແລ້ວກໍມາສູ່ເລື່ອງຂອງບຸກຄົນໃດທີ່ຕ້ອງການຈະຖອນເງິນຜ່ານທາງ ສຳລັບຫ້ອງນີ້ເນາະ. ໂອເຄ ສຳລັບຫ້ອງນີ້ແມ່ນເພິ່ນບອກວ່າ Account Holder Name ໝາຍຄວາມວ່າຊື່ນີ້ນະ ເວລາເຮົາສະໝັກປັບ ຊື່ອັນນີ້ກັບຊື່ທີ່ເຮົາຕັ້ງສະໝັກ ມັນຊື່ແທ້ ມັນຈະຂຶ້ນຢູ່ໃນຫ້ອງນີ້ໂອໂຕ້ເລີຍເນາະ ເຮົາບໍ່ຖ້າຕັ້ງເນາະ. ຫຼັງຈາກນີ້ແມ່ນເຮົາກໍໄປເອົາ ຢູ່ນີ້ເຮົາສາມາດເລືອກວ່າເລືອກຜ່ານທະນາຄານ ຫຼືເລືອກຜ່ານ Blockchain FTC. ຕອນນີ້ເຂົາເຈົ້າເລືອກຜ່ານກະເປົາ Blockchain FTC ຮຽບຮ້ອຍ ເພາະຕ້ອງການໂອນເງິນໄປຊື້ພິນເນາະ ຕ່າງໆແບບນີ້ ເພາະເອົາ FTC ໄປຊື້ພິນໄດ້ແບບນີ້ນະ. ແລ້ວກໍເອົາເລກກະເປົາເມື່ອກີ້ທີ່ເຮົາ copy ມາເນາະ. ໂອເຄ copy ມາເມື່ອກີ້ນີ້ ມາວາງໃສ່ນີ້ເນາະ ມາວາງໃສ່ ເຫັນບໍ່ ຂອງຂ້າພະເຈົ້ານີ້ ມາວາງໃສ່ນີ້ປັບ ແຕ່ຂອງຂ້າພະເຈົ້າມີແລ້ວ ບໍ່ຖ້າວາງໄດ້ ແຕ່ຂອງທຸກຄົນທີ່ບໍ່ນັ້ນ ກໍມາວາງໃສ່ ແລ້ວກໍໄປໃສ່ security password ເນາະ ໄປໃສ່ security password ຮຽບຮ້ອຍໝົດເນາະ ແລ້ວກໍໄປ submit ຕາມນີ້. ໂອເຄເນາະ submit ໄປແລ້ວ ຖືວ່າເລກກະເປົາເຮົາຈະຜູກມັດຢູ່ໃນຈຸດນີ້. ຫຼັງຈາກທີ່ເຮົາສັ່ງຖອນເນາະ ຢູ່ຄຳວ່າ withdraw request ນີ້ ຄືເຮົາໄປສັ່ງຖອນ ແມ່ນເງິນຈະເຂົ້າກະເປົາ Blockchain FTC ໂດຍອັດຕະໂນມັດ ເພາະເລກບັນຊີເຮົາກໍຂຶ້ນຢູ່ນີ້ເນາະ ເລກກະເປົາຂອງ Blockchain FTC address ໝາຍຄວາມວ່າທີ່ຢູ່ຂອງເງິນເຮົາຢູ່ນີ້ເນາະ ເລກທີ່ຢູ່ຂອງເງິນເຮົາ ແລ້ວກໍໄປສ້າງເນາະ security password ໄປໃສ່ນີ້ ແລ້ວກໍ submit ຄືສັ່ງຖອນ ແລ້ວກໍໄດ້ເງິນ. ນີ້ຄືຂັ້ນຕອນຂອງການຕັ້ງກະເປົາ FTC ເນາະ. ໂອເຄ ເຫັນບໍ່? ໝາຍຄວາມວ່າກະເປົາເຮົາຈະຢູ່ຫ້ອງນີ້ ນີ້ຈະເຫັນຢູ່ຊັດເຈນວ່າມີເງິນເທົ່າໃດເນາະ. ໂອເຄ ຈະເຫັນຢູ່ນີ້ແບບນີ້ເລີຍ ເວລາເຂົ້າມາທີ່ My Wallet ເນາະ. ຖ້າກໍລະນີເນາະ ໃນເມື່ອຕ້ອງການຢາກຈະສັ່ງຊື້ສັ່ງຂາຍ ບໍລິສັດກໍໃຫ້ຊ່ອງທາງໃຫ້ເຮົາ ຕອນນີ້ເປັນແບບນີ້ເນາະ 1 FTC ເທົ່າກັບ 0.25 ໂດລາ ໝາຍຄວາມວ່າເທົ່າກັບ 0.0157713 Ethereum ເທົ່າກັບ 0.005185 BTC ໝາຍຄວາມວ່າ Bitcoin ເນາະ. ນີ້ຄືໝາຍຄວາມວ່າຕອນທີ່ເຮົາສັ່ງຊື້ ແຕ່ຕ້ອງບອກວ່າຂໍອະນຸຍາດແທ້ໆເລີຍເນາະ ເພິ່ນຂາຍໝົດແຕ່ດົນແລ້ວເດີ ໂຕນີ້ນະ FTC ເນາະ ເພິ່ນຂາຍໝົດແຕ່ດົນແລ້ວ. ເຮົາໄປເບິ່ງອ່ານປະຫວັດຂອງເພິ່ນຄືນວ່າ Finish ເຫັນບໍ່? ICO project ໝາຍຄວາມວ່າຂະບວນຂອງ ICO ນີ້ ຂອງ FTC ນີ້ໝົດໄປເປັນທີ່ຮຽບຮ້ອຍແລ້ວເນາະ ເຫັນບໍ່? ທາງບໍລິສັດຖືຄອງຢູ່ທີ່ 50 ລ້ານ ແລ້ວກໍປ່ອຍອອກໄປຢູ່ທີ່ 55 ລ້ານ ໝາຍຄວາມວ່າບໍລິສັດຂາຍອອກເຕັມ 100% ຈົບເກມເນາະ ກໍຄືມາຮອດວັນທີ 5 ເດືອນ 9 ປີ 2019 ບໍ່ມີໃຫ້ຂາຍອີກຕໍ່ໄປແລ້ວ ຄືໝາຍຄວາມເພິ່ນຂາຍເຕັມ ນອກຈາກເຮົາຕ້ອງໄປສັ່ງຊື້ຈາກເມທີມເນາະ ໂອເຄ ເຂົ້າໃຈແລ້ວຫຼືຍັງເນາະ? ການທີ່ເຮົາສ້າງກະເປົາ FTC ແລ້ວຖອນເງິນມາເປັນ FTC ທຸກຄົນຈະເຂົ້າໃຈ ແລະ ເຫັນດີຢູ່ເນາະ ໂອເຄ ມີຫຍັງຖາມເພີ່ມເຕີມບໍ່? ທາງຜູ້ຊົມ ທາງຜູ້ຮັບຟັງເນາະ. ສ້າງກະເປົາເພື່ອຫຍັງ? ສ້າງກະເປົາເພື່ອຫຍັງເນາະ? ມີຄົນຖາມແທນແລ້ວເດີ. ສ້າງກະເປົາມາເພື່ອເຮົາຢາກໄດ້ເງິນ ຢາກຖອນເງິນເນາະ ຜ່ານສູ່ກະເປົາເຮົາ ເພື່ອທີ່ຈະໄປຂາຍໃຫ້ມັນເປັນເງິນສົດເນາະ ເຮົາຈຶ່ງຈະຂາຍໄດ້. ໂອເຄ. ຊື້ພິນໄດ້ບໍ່? ເອົາ FTC ນີ້ໄປຊື້ພິນໄດ້ເລີຍ ຊື້ພິນໄດ້ເລີຍເນາະ ໃຊ້ FTC ໄປຊື້ພິນໄດ້ເລີຍເນາະ. ກີ້ອີອົງເຮັດຄືໄດ້ພິນຄືນມາບໍ່? ໄດ້ພິນ ຕ້ອງສັ່ງຊື້ກ່ອນບໍ່? ເມື່ອກີ້ບໍ່ໄດ້ສັ່ງຊື້ ເມື່ອກີ້ບໍ່ໄດ້ສັ່ງຊື້. ອັນນີ້ຕົວຢ່າງຊື່ໆ ແມ່ນ ເຫັນບໍ່? ນີ້ຄືຖ້າເຮົາ ຫຼັງຈາກທີ່ເຮົາຖອນໄດ້ແລ້ວປັບ ເຮົາຈຶ່ງໄປໃຊ້ຄຳວ່າສັ່ງຊື້ purchase ພິນ ສັ່ງຊື້ພິນ ສັ່ງຊື້ເທົ່າໃດ? 500 ມັນຖືກ 2000 FTC ຂອງຂ້າພະເຈົ້າແຄ່ມີ 1500 ເນາະ 1800 ມັນບໍ່ເຖິງ ນີ້ ແລ້ວໄປໃສ່ລະຫັດ ມັນກໍຈະໄດ້ຮັບເງິນ FTC ນີ້ FTC ທີ່ເຮົາຈະໄດ້ຮັບມັນ ຂອງຂ້າພະເຈົ້າມີ FTC ນີ້ ຂອງຂ້າພະເຈົ້າມີ FTC ນີ້ 1800 ມັນບໍ່ເຖິງຢູ່ວ່າຕ້ອງຮອດ 2000 ເນາະ. ໃຊ້ FTC ຢູ່ໃນແອັບບໍ່ໄດ້ຫວາ? ໃຊ້ FTC ຢູ່ໃນ ໃຊ້ FC ຢູ່ໃນແອັບໃຊ້ບໍ່ໄດ້ ຕ້ອງເປັນ FTC ຕ້ອງເປັນ FTC ຕ້ອງເປັນ FTC. ແມ່ນ ແມ່ນ. FTC saving ບໍ່ໄດ້. ບໍ່ໄດ້ ຖ້າໄດ້ແລ້ວແຕ່ລະຄົນຄົງຊິບໍ່ຫຍຸ້ງຍາກຢູ່. ແມ່ນລະ ແມ່ນລະ ເພາະວ່າຫຼາຍຄົນຫຍຸ້ງຍາກຍ້ອນວ່າໃຊ້ບໍ່ໄດ້ເນາະ. ໂອເຄ ຕອບມາງ່າຍໄປກ່ອນ ໃຫ້ເຂົ້າໃຈນຳກັນເນາະ. ເປັນທີ່ກໍຊື້ແຫຼະ. ກໍຊື້ນີ້ນະ ກໍວ່າສັ່ງຊື້ນີ້ນະ ເຫັນບໍ່? ແລ້ວກໍມາໜ້າແດັຊບອດແບບນີ້. ຫຼາຍຄົນບອກວ່າ ເປັນຫຍັງຄືຫ້ອງກະເປົາເມທີມຄືວ່າມີເງິນເຕັມເນາະ? ໂອເຄ ອັນນີ້ກໍມີເນາະ 13,000 ອັນນີ້ກໍມີ 18,000 ອັນນີ້ກໍມີ 766 ອັນນີ້ກໍມີ 5 ພິນ ເຫຼືອແຄ່ 5 ພິນເນາະ. ໂອນອອກບໍ່ໄດ້ກໍເລີຍນອນຢູ່ນີ້ຊື່ໆ ຖ້າໂອນອອກໄດ້ນີ້ບໍ່ຢູ່ລະ. ແລ້ວກໍມີ Ocean Wallet ໂອ້ ອັນນີ້ 127,000 ອັນນີ້ຈະໃຫ້ໄປຊື້ລົດເບັນ ລົດມາຂີ່ແລ້ວເນາະ ຊື້ເຄື່ອງເດີ. ແລ້ວກໍໂບນັດ ໝາຍຄວາມວ່າເມື່ອລູກທີມຊື້ BB Coin ເນາະ ແມ່ນເຮົາຈະໄດ້ຮັບຕົວນີ້ ໂບນັດ Wallet ແລ້ວ BB Coin ຂ້າພະເຈົ້າກໍຊື້ໄປແລ້ວ 1600 ໜ່ວຍເນາະ ຊື້ສະກົວໄວ້ນີ້ ຊື້ຖືຄອງໄວ້ນີ້ກ່ອນເນາະ. ແລ້ວ BB Coin Profit ໝາຍຄວາມວ່າຫ້ອງນີ້ຈະເປັນຈ່າຍປັນຜົນ ພາຍໃນ 1 ເດືອນ ເຂົາຈະຈ່າຍຢູ່ໜຶ່ງງວດ 1 ເດືອນຈ່າຍຢູ່ໜຶ່ງເທື່ອເນາະ. ນັ້ນຄືອາດຈະຊ້າກວ່າກະເປົາ FC ຖ້າໃຜຕ້ອງການຢາກຈະໄດ້ ແມ່ນໃຫ້ໄປໃສ່ກະເປົາ FC ນີ້ຈະໄດ້ໄວກວ່າ ເພາະເຂົາຈ່າຍ 1% ຕໍ່ມື້ ອັນນີ້ເຂົາຈ່າຍ 3% ຕໍ່ເດືອນເນາະ. ໂອເຄ ນັ້ນຄືອະທິບາຍແບບນີ້ໃຫ້ທຸກຄົນເຂົ້າໃຈ ແລ້ວກໍເຫັນພ້ອມກັນ. ໂອເຄເນາະ ກໍແລ້ວເທົ່ານີ້ ຖ້າຜູ້ໃດບໍ່ມີຄຳຖາມເນາະ ຂ້າພະເຈົ້າກໍຈະຢຸດ ຫຼືວ່າພັກຜ່ອນໃນການໄລຟ໌ສົດເນາະ. ໂອເຄ ມີຄຳຖາມຫຍັງບໍ່ ຜູ້ຮັບຟັງ ແລະ ຮັບຊົມເອີຍ? ຖ້າຄຳຖາມ ຍັງບໍ່ເຂົ້າໃຈອີກ. ໂອເຄເນາະ ຮຽບຮ້ອຍເດີ. ແລ້ວຕອນນີ້ຄືການຕັ້ງກະເປົາ FTC ສຳເລັດແລ້ວ ໝົດເທົ່ານີ້ກ່ອນ. ແລ້ວຢາກຮູ້ລາຍລະອຽດເພີ່ມເຕີມ ຄ່ອຍຕິດຕາມອອກໂອກາດໜ້າເນາະ. ໂອເຄ.